ໂອ້ ຄັນເຮັດແລ້ວໃສ່ສີຫຍັງນີ້ ເຈົ້າ ຄວາມຄິດເຈົ້າ? ຈັກແລ້ວ ຮູ້ແລ້ວ ນ້ອຍກໍມັນຄິດເຂົາບໍ່ອອກ ຢູ່ໄປຕາມນີ້ແຫຼະ ບໍ່ຮູ້ແລ້ວ. ຕາມຄວາມຄິດເຈົ້າຫັ້ນນະ ເຈົ້າມັກສີຫຍັງ? ສີແດງບໍ່? ໃຈນີ້ສີ ຄັນໄດ້ເງິນໄດ້ຄຳກໍ ສີແດງບໍ່? ຂາວແລ້ວມັນສະອາດເດ້. ເອີ ຂາວໄດ້ສີແນວອື່ນເນາະ ສີຂາວ. ສີແດງເປັນຫຍັງ? ສີແດງງາມ ບໍ່ຊອບຕິ? ແລ້ວມັນ ເອີ ສີຂາວແລ້ວມັນງາມ. ງາມດຽວ ຂາວ ເຫັນກໍງາມຫັ້ນນະ. ຂາວແບບໃສສະອາດຕິ? ເອີ ຂາວແບບໃສສະອາດ ເພິ່ນວ່າ ເພິ່ນມັກສີຂາວ. ເອົາ ມາຕໍ່ EP 2 ພີ່ນ້ອງເອີຍເນາະ. ຕອນນີ້ລຸງນ້ອຍກຳລັງກວດ ພີ່ນ້ອງເອີຍເນາະ ດິນບໍລິເວນຂ້າງເຮືອນເພິ່ນນີ້ແຫຼະ ໂຕທີ່ວ່າເພິ່ນຖາງມານັ້ນແຫຼະເນາະທ່ານຜູ້ຊົມ. ໂອ້ ກວດເລີຍ ປາດໂທ້ ເພິ່ນຈ້າງບໍ່ ຫຼືວ່າໃດເດ້ເນາະ ເພິ່ນມາກວດໃຫ້ຊື່ບໍ່? ຂະຫຍັນເດ້ເພິ່ນນີ້ເນາະ. ເພິ່ນຈູດເບິດລຽບຮ້ອຍແລ້ວຊັ້ນເນາະ ແຕ່ກໍຍັງບໍ່ໄໝ້ພີ່ນ້ອງເອີຍ ຍັງເປັນອັນນັ້ນຢູ່ ເສດຂີ້ເຫຍື້ອຂີ້ຫຍັງຢູ່. ໄດ້ເຂົ້າໝ່ອງໃດເດ້ບັດ ໄດ້ລອດນີ້ແຫຼະບັດເນາະ. ອຶບ ປາດໂທ້ ບໍ່ຖືກປວດແອວຊັ້ນພີ່ນ້ອງ ບໍ່ຮູ້ວ່າເປັນຫຍັງ ຫາໄດ້ກິນຢານີ້. ປາດ ຕຽມຊິປູກມັນໄດ້ເນາະ. ສະບາຍດີອີກຮອບໜຶ່ງໜ້ອຍເດີ. ສະບາຍດີ. ໂດຍ ຍັງເພິ່ນຈ້າງບໍ່ນີ້? ເອີ ເພິ່ນຫາກວາດຕົ້ມໃຫ້ແດ່ລຸງເອີຍ. ເອີ ຈູດເອງເພິ່ນ. ໂອ້ ຈູດແລ້ວເພິ່ນປະ ແລ້ວເພິ່ນມັນບໍ່ໄໝ້ແດ່ ບໍ່ໄໝ້ແດ່. ເພິ່ນຫາໃຫ້ຊ່ອຍບໍ່? ໂດຍ ເພິ່ນຫາຊ່ອຍ ຊິໃຫ້ກິນນ້ຳກິນໃນດອກ. ຈັກເທົ່າໃດກໍບໍ່ຮູ້. ໂດຍ ເອີ ສ່ຳບ້ານສ່ຳເມືອງຫັ້ນແຫຼະເພິ່ນໃຫ້ກະ 10-20 ພັນແນ່ເນາະ. 50-60 ພຸ້ນແຫຼະ. 50-60 ພຸ້ນບໍ່? ເອີ ເພິ່ນຈູດເອງ. ເອີ ເຮົາມີແຕ່ຕ້ອມຊື່ໆ. ເອີ ກວດໃຫ້ເພິ່ນເນາະ. ໂດຍ ເອີ ເພິ່ນຈູດແລ້ວມັນບໍ່ໄໝ້ເນາະ. ແມ່ນ ບໍ່ໄໝ້ແລ້ວ ເພິ່ນຈູດແລ້ວກໍເພິ່ນເມືອເດ້ ເພິ່ນບໍ່ເຜົາເດ້. ບໍ່ໄດ້ຄຸມລົດແບບນັ້ນນະ. ເພິ່ນຈູດແລ້ວກໍເພິ່ນກໍເມືອໂລດ. ເຮືອນເພິ່ນໄກບໍ່ ເຮືອນເພິ່ນນີ້? ຢູ່ໃນບ້ານເພິ່ນນະ. ບ້ານມຸນຊິມນີ້ລະວະ? ແມ່ນ. ເອີ ເພິ່ນເຊົ່າເຂົາປູກ ບໍ່ແມ່ນດິນເພິ່ນເດ້. ເອີ ດິນລາວແທ້ນະ ໂຕນັ້ນພີ່ນ້ອງເອີຍ ໂຕປູກອ້ອຍປູກອັນນັ້ນນະ. ແລ້ວບັດນີ້ເພິ່ນມາເຊົ່າອັນນີ້ປູກ ເພິ່ນຈ່າຍແນວໃດເດ້ເນາະ? ຈັກ ຈ່າຍປູກ ມັນເພິ່ນບໍ່ ເຂົາກໍຊິເວົ້າກັນລະວະ. ເອີ ບໍ່ຮູ້ແຫຼະ ໜ້າຊິຈ່າຍເປັນແບບເທົ່ານັ້ນລ້ານເທົ່ານີ້ລ້ານແນ່ເນາະ. ໂດຍ ກໍພໍອັນນັ້ນຢູ່ດອກ ໃຄກວ່າປະໃຫ້ດິນວ່າງປ່າແມ່ນບໍ່ແຫຼະ? ເຊົາເດ້ ເອີ ເພາະວ່າເພິ່ນຈະປູກມັນ. ໂດຍ ຂາຍ ຂາຍເທົ່າໃດກະ ໃສ່ເທົ່າໃດກະອັນນັ້ນເນາະ. ບໍ່ແມ່ນສີ່ຕອນບໍ່ ລຸງນ້ອຍເລີຍນີ້? ສີ່ເດ້ນີ້ ສີ່ ເດີ ໜຶ່ງ ສອງ ສາມ ສາມຕອນ. ສີ່ໄດ໋ ຜ່າກາງມາພີ້ ແມ່ນ ຕັດມານີ້ ສີ່ຕອນ ກວ້າງເຕີບພີ່ນ້ອງ ປະມານ 200,000 ນີ້ແຫຼະຕອນນີ້ເນາະ. ຖືວ່າປຸກເຮືອນໄດ້ຫຼັງໃຫຍ່ແຮງ ເຫັນບໍ່ ງາມເດ້ດິນ. ໂອ້ ປູກ ແຕ່ວ່າປູກມັນບໍ່ງາມພີ່ນ້ອງ ເພິ່ນປູກປີກາຍນີ້ບໍ່ງາມ. ເອີ ກໍເພິ່ນກໍປູກແລ້ວ. ປີກາຍນີ້ບໍ່ງາມ ປີກາຍເນາະ. ໂດຍ ອັນເຈົ້າໄປພັນມື້ນັ້ນກໍມັນກົ້ນຈາກນີ້ລະວະ ບໍ່ແມ່ນບໍ່? ບໍ່ໄດ້ ບໍ່ໄດ້ພັນໄດ້ອັນນັ້ນ ມີແຕ່ເສຍແລ້ວເຈົ້າ. ບໍ່ ນີ້ມັນຈະພັນມື້ນັ້ນນາງນ້ອຍໃນນີ້ນະ. ເອີ ມັນຢູ່ໃນນີ້ ອັນນັ້ນ ເຈົ້າຂອງເພິ່ນອັນນັ້ນ ເຈົ້າຂອງດິນນັ້ນເພິ່ນແຫຼະ ເຈົ້າຂອງດິນນີ້ນະ. ໂດຍ ເອີ ໃຫ້ພີ່ນ້ອງວ່ານັ້ນຊະ. ເອີໆໆ ເປັນພີ່ນ້ອງໄດ໋. ໄປໃຫ້ຍາດພີ່ນ້ອງບາງຄົນເອົາ. ໂດຍ ພີ່ນ້ອງເພິ່ນລະຢູ່ວຽງພຸ້ນ. ໂດຍ ໄດ້ມາເລີຍພຸ້ນ ສາວຫຼ້າບໍ່? ແມ່ນບໍ່? ບໍ່ແມ່ນເນາະ. ໂອ້ ເຮືອນນ້ອງນ້ອຍເບິ່ງຂ້າງນີ້ແຮງງາມເນາະ ເບິ່ງຂ້າງນີ້ແຮງງາມເຮືອນເຈົ້າ. ສີເທົາ ຄັນເຮັດແລ້ວໃສ່ສີຫຍັງນີ້ເຈົ້າ ຄວາມຄິດເຈົ້າ? ຈັກແລ້ວ ບໍ່ຮູ້ແລ້ວ ນ້ອຍກໍມັນຄິດເຂົາບໍ່ອອກ ຢູ່ໄປຕາມນີ້ແຫຼະ ບໍ່ຮູ້ແລ້ວ. ຕາມຄວາມຄິດເຈົ້າຫັ້ນນະ ເຈົ້າມັກສີຫຍັງ? ສີແດງບໍ່? ໃຈນີ້ສີ ຄັນໄດ້ເງິນໄດ້ຄຳກໍ ສີແດງບໍ່? ຂາວແລ້ວມັນສະອາດເດ້. ເອີ ຂາວໄດ້ສີແນວອື່ນເນາະ ສີຂາວ. ສີແດງເປັນຫຍັງ? ສີແດງງາມ. ບໍ່ຊອບຕິ? ບໍ່ຖືກສະເປັກບໍ່? ສີແດງມັນແດງ ມັນແດງ ມັນຈະຄືທາດຄືຫຍັງບໍ່? ສີຟ້າແລ້ວມັນ ເອີ ສີຂາວແລ້ວມັນງາມ. ດຽວມັນກໍງາມ ດຽວ ຂາວ ເຫັນກໍງາມຫັ້ນນະ. ຂາວແບບໃສສະອາດຕິ? ເອີ ຂາວແບບໃສສະອາດ ເພິ່ນວ່າ ເພິ່ນມັກສີຂາວ. ຄັນໄດ້ນະ. ເອີ ໄດ້ເງິນ ເຮົາກໍບໍ່ໄດ້ເຄີຍມາຂ້າງນີ້ເທື່ອເດ້ນີ້ ເບິ່ງຖ່າຍ FC ເບິ່ງກ່ອນ. ຂ້າງນີ້ກະບໍ່ໄດ້ເປັນສະເຕັບດອກພີ່ນ້ອງ ເປັນອັນລວງຍາວນີ້ເລີຍ. ທາງດ້ານຂ້າງນີ້ສາມຫ້ອງເນາະ. ສະບາຍດີເດີປ້າ. ໂດຍ ສັ່ງເພິ່ນຕັດມະເຂືອໃຫ້ພີ່ນ້ອງເອີຍເນາະ. ຊິເອົາມາກິນກັບອັນນັ້ນ ກັບປົ່ນກັບຫຍັງນີ້ແຫຼະ. ມີຫຍັງໜູນ້ອຍມາຫຼິ້ນໃນນີ້ບໍ່? ນີ້ ອັນນີ້ ອັນນີ້ລາງເທື່ອກໍນົກໜູມານອນກາງຄ່ຳກາງຄືນ ນອນໄດ້. ຈັກກະບໍ່ມາຍ່ຽວມາເລີຍ. ລາງເທື່ອກໍອັນນັ້ນ ໄກ່ ໄກ່ ລາງເທື່ອ ໄກ່ໃຜໃນນີ້ບໍ່ໄດ້ມີໄກ່. ມານອນບໍ່ໄດ້ ລາງເທື່ອມາໝູມານອນບໍ່ ນົກເດ້ຊະນີ້ນະ ນົກແລ້ວຈະ ນົກມາຫຼິ້ນພຸ້ນນະ. ແມ່ນ ນົກຂຸມ ນົກຫຍັງ ນົກກະທານ ມາ ມັນສ່ວນຫຼາຍແລ້ວມັນຢູ່ໃນກໍໄຜ່ ນົກພວກຄືທີ່ຂີ້ເຖົ້ານີ້ນະ. ຈົນກ້ຽງແລ້ວເນາະ. ນົກລົງມາຫຼິ້ນ. ເຈົ້າໄປຕັດເຈົ້າກໍສ້າງຖິ້ມໄປຊີ້ບໍ່? ແມ່ນແຫຼະ ບໍ່ແລະ ຖິ້ມແລ້ວກໍກອງແລ້ວກໍຈູດແລ້ວເພິ່ນກໍສ້າງເອົາແຫຼະ. ອັນນີ້ເປັນຕໍມັນເຫງົາພີ່ນ້ອງ ເພິ່ນພັນຫົວມັນອອກແລ້ວກໍອັນນີ້. ໂອ້ ຄັກເລີຍດິນຕອນນີ້ເນາະ. ລຸງນ້ອຍກໍໄປເກັບຂີ້ງົວໄດ້ສອງຄູ່. ເກັບໄດ້ໃສ? ຂີ້ງົວນຳເດີ່ນນີ້ແຫຼະ ມາແລ້ວກໍຕຳໆໆໆ ແລ້ວກໍ ໃສ່ຜັກ ມາໃສ່ອັນກົກໝາກຫຸ່ງ ກົກໝາກກ້ວຍ ໝາກອ້ອຍນຳນັ້ນແຫຼະ ເພາະວ່າມັນບໍ່ມີຝຸ່ນ ໄດ້ໄປເກັບເອົານຳເດີ່ນນັ້ນເດ້. ເຈົ້າຈູດເອົາຂີ້ຝຸ່ນມັນຈັ່ງງາມ. ແນວນັ້ນບໍ່? ໃຫ້ປ້າລາວຢູ່ເຮືອນໃຫ້ລາວຈູດ. ໂອ້ຍ ລາວອັນຢູ່ອັນຖືກຄວັນບໍ່ໄດ້ ລາວອັນ ບໍ່ ລາວຄົນບໍ່ແຂງແຮງ ເປັນໝາກບິນຫົວບິນຫາງນະ. ເອົ້າ ຄວັນຂີ້ງົວຊິເປັນຫຍັງ? ບໍ່ແມ່ນຄວັນຢາງ. ຄັນຄວັນຢາງຍັງວ່າມັນນະ ຄວັນຂີ້ງົວເຮົາເຜົາແລ້ວເຮົາເອົາອັນນັ້ນມາໄປໃສ່ມັນງາມຄັກ. ເຮົາໄປໃສ່ແລ້ວມັນກໍງາມຢູ່ ແຕ່ວ່າມັນບໍ່ງາມປານໃດ. ແຕ່ກໍແລ້ວແຕ່ຕາມຄວາມສະດວກຫັ້ນແຫຼະ ສະດວກແນວໃດກໍເຮັດແນວນັ້ນ. ເພິ່ນກໍບໍ່ໄດ້ຄຸມ ໄດ້ສ່ຳໃດກໍເຮັດໄປລຸງເອີຍ. ເຈົ້າເມື່ອຍແລ້ວກໍຢ່າ ເພິ່ນວ່າ. ເພິ່ນບໍ່ໄດ້ຄຸມ ເພິ່ນຊິຈູດເອງເພິ່ນ. ນະ ໂດຍ ເອົາແລ້ວນ້ອຍ ໃຊ້ກິນນ້ຳດອກ. ນ້ອຍກໍເລີຍມາເຮັດໃຫ້ເພິ່ນ. ໂດຍ ບາງເທື່ອເພິ່ນກໍ ຜົວລາວມາແຕ່ວຽງກໍ ມາແຕ່ວິລະຊິປົນກໍມີຂອງຝາກຂອງຕ້ອນໄດ໋. ມີກ້ວຍ ມີໝາກແຕງສຸກ ໝາກແຕງອັນນ້ອຍໆ ຫວານໆ ນັ້ນເດ້. ແຄຕາລູບນະ ມີຊີ້ນເພິ່ນໃຫ້. ໂດຍ ໝາກເມລອນ ເອີ້ນໝາກເມລອນ. ກໍໝາກກ້ວຍມາໃຫ້ປ້ານີ້ແຫຼະ. ໂດຍ ບາງເທື່ອກໍມີຊີ້ນ ຊີ້ນຍາວໆ ຊີ້ນແຫ້ງນະ. ປ້າເອີຍ ຊີ້ນພານບໍ່ມີເດີ ມີແຕ່ຊີ້ນຄວາຍດຳ ລູກເຂີຍລາວນີ້ນະ. ໂດຍ ມາຕ້ອນລຸງນ້ອຍ ເພິ່ນກໍດີຢູ່ເນາະ. ແມ່ນ ອາໄສ ເພິ່ນກໍອາໄສເພິ່ນແຫຼະ ລຸງເອີຍ ເບິ່ງແດ່ເດີ ຢ້ານອັນນີ້ອັນນັ້ນນະ. ຂ້ອຍກໍເບິ່ງໃຫ້. ແມ່ນ ມີສີ່ບ່ອນ ຂ້ອຍເບິ່ງ ໜຶ່ງ ສອງ ສາມ ສີ່ ເບິ່ງໃຫ້ເພິ່ນ. ໂດຍ ເພິ່ນຫາຫັ້ນນະ. ຖ້າບໍ່ໄດ້ຈ້າງບໍ່ໄດ້ວ່າ ອີງຕາມເພິ່ນໃຫ້ໄດ້ບໍ່ເຖີເອີຍ. ແມ່ນ ລຸງນ້ອຍກໍຕາມໄປຫັ້ນແຫຼະ ຕາມຊ່ອຍກັນໄປແນ່ເນາະ. ເຮັດເອົາບຸນເອົາສິນຫັ້ນແຫຼະ ລຸງນ້ອຍກໍ ແມ່ນ ທຳບຸນໄປຫັ້ນນະ. ໂດຍ ແຕ່ນ້ອຍຫຼາຍໆກໍບໍ່ຮູ້. ແມ່ນ ໂອ້ຍ ຂ້ອຍເຮັດຂ້ອຍເຈົ້າເດີ ຄືເຮັດນັ້ນບໍ່ແມ່ນ. ໂດຍ ຄືເພິ່ນ ຄື FC ເພິ່ນຊ່ອຍຫັ້ນແຫຼະ. ແມ່ນ ເທົ່ານັ້ນເທົ່ານີ້ກໍເອົາ ເພິ່ນບໍ່ໃຫ້ແລ້ວກໍອີງຕາມ. ແມ່ນແລ້ວ. ໄປບາດນີ້ ໄປຕັດນັ້ນນະ ຜັກໃຫ້ເຮົາໄປ. ຮະ? ຕັດຜັກໃຫ້ເຮົາບາດນີ້. ໂດຍ ໂດຍ ມັນຄ່ຳແລ້ວ. ບໍ່ເທພາເມືອພີ່ນ້ອງ ເພາະວ່າຕອນນີ້ກໍ 4 ໂມງ 5 ໂມງແລ້ວ. ໃຫ້ລຸງນ້ອຍເພິ່ນຕັດອັນຜັກ ພວກຕະໄຄ ແລ້ວກະຍອດມັນຕົ້ນມັນຫຍັງຫັ້ນແຫຼະ ມະເຂືອນະ ໃຫ້ຊື້ນຳເພິ່ນ. ກິນຍອດມັນຕົ້ນແຊບເດ້. ບໍ່? ມັນເຄີຍກິນແຕ່ມັນຕົ້ນແບບນີ້ໄດ໋ນີ້. ອັນນັ້ນຕົ້ນ. ໂອ້ ເຄີຍກິນບໍ່ເຈົ້າແບບນີ້? ເຄີຍແຫຼະ. ມັນແຈ່ວ. ແຕ່ວ່າມັນຕົ້ນໂຕເປັນດອກຫັ້ນ ລືມລົດຊາດມັນແຫຼະ ບໍ່ຮູ້ວ່າເປັນແນວໃດ. ໄດ້ສາມກ່ອງ. ໂດຍ ໄດ້ແລ້ວ 40 ນີ້ກະ ກ່ອງ 10 ບາດ. ປົກກະຕິເພິ່ນໃຫ້ 50-60 ນີ້ແຫຼະ. ອີງຕາມເພິ່ນຢາກໃຫ້ຫັ້ນນະ. ເພິ່ນຈູດເອງເພິ່ນ. ໂດຍ ໄປມັນ ອອກເລີຍນະ ອອກກ່ອນເລີຍ. ນີ້ແຫຼະ ລອດໄປແລ້ວກ່ອນນະ. ລອດເລີຍ ບໍ່ໄດ້ຖືສິນຖືທຳນ້ອຍໆ ລອດໄປເລີຍເດີ. ແຕ່ເຮົາກໍຍັງລອດອອກເລີຍ. ຜັກຫູເສືອນີ້ບໍ່? ແມ່ນ ດີເຂົ້າດີໄຂ່ເດີ. ບໍ່ມີແນວກິນກັບ ບໍ່ມີລາບ ມີລາບພໍຢາກເອົາມາກິນເນາະ. ອັນນີ້ເຫັນບໍ່ ຖະໜົນຫົນທາງນ້ອຍ. ຈະສວນບໍ່? ຮະ? ຈະສວນກິນນີ້ຕິ? ສວນນີ້ຈະຝົນຕົກມັນໄຫຼໄປພຸ້ນເດ້. ເປັນສະພານ ນັ້ນກໍສະພານທາງເຂົ້າເນາະ ນີ້ເປັນສະພານ ປູທາງຄອນກຣີດນີ້ແຮງຄັກເລີຍນີ້. ປ້າ ໝາກມະລະນີ້ ໃຫຍ່ເລີຍພີ່ນ້ອງເອີຍ ລູກໃຫຍ່ເຕີບແລ້ວ. ສວນຂ້າງໆເພິ່ນນີ້ກໍປູກຜັກປູກຫຍັງເຕັມຢູ່ວ່າຊັ້ນ. ໂອ້ ໃສ່ເພິ່ນຕັດຜັກໃຫ້ເນາະ. ອັນນີ້ລຸງນ້ອຍເພິ່ນຂາຍແລ້ວ ນີ້ ຍອດນີ້ແຫຼະ. ລຸງນ້ອຍເຄີຍເຮັດແຫຼະ ໃຜເຮັດຫຍັງກໍເຄາະ ບໍ່ຢູ່ລ້າໆບໍ່ໄດ້ເດ້ລຸງນ້ອຍເດ້. ເຄີຍເຮັດອັນປະລອກຕອກແຕກກໍເຮັດໄປ. ຮັກແກ່ຫຼາຍແທ້. ບໍ່ໄດ້ແກ່ເດ້. ນັ້ນແຫຼະວ່າຈະຮັກແກ່ຫຼາຍ. ເຈົ້າກໍໄປລິ ປະມານນັ້ນແຫຼະ. ເຈົ້າກໍແກ່ອອກ ເຈົ້າກໍລິອອກແຫຼະ ນັ້ນເດ້. ເປັນດອກເລີຍເນາະ. ເຈົ້າກິນຢູ່ ວ່າຊິກິນອັນນັ້ນ. ຢາງມັນຕັດແລ້ວ ຢາງມັນຕິດແລ້ວ. ເຄີຍ ຄັນນອນລ້າໆ ຖ້າຢູ່ລ້າໆກໍບໍ່ເຄີຍຢູ່ນະ. ມັນເປັນຈັ່ງໃດ ມັນຢູ່ບໍ່ໄດ້? ໝົດມັດ ຈັກເປັນຈັ່ງໃດ. ເຮັດດອກມັນນ້ອຍ. ໂດຍ ໂດຍ. ຈັກເຮັດນັ້ນເຮັດນີ້. ຢູ່ຊື່ບໍ່ເປັນຕິ? ບໍ່ ເຮັດແຫຼະ ມັນບໍ່ຢູ່ລ້າໆ. ແມ່ນ ໂອ້ ໄດ້ເຂົ້າໄດ້ນ້ຳ ມັນເຕັມ ນອນນອນກິນບໍ່ ບໍ່ຄິດແບບນັ້ນນະ ບໍ່ຄິດ ບໍ່ຄິດ ຢ່າແລ້ວ. ເຮົາຕ້ອງດີ້ນລົນເນາະ. ຕ້ອງດີ້ນລົນ ໄດ້ນ້ອຍໄດ້ຫຼາຍກໍຢ່າມັນ. ແມ່ນ. ເພິ່ນເວົ້າແນວໃດກໍຢ່າ ແນວໃດມັນຜິດໄປເດ້. ແນວໃດ ແນວໃດກໍຍອມຮັບບໍ່ ເພິ່ນເວົ້າແນວໃດກໍ. ໂອ້ ບໍ່ໄດ້ຮ້າຍ ບໍ່ໄດ້ຄຽດອີ່ຫຍັງບໍ່ນະ. ບໍ່ໄດ້ຢາກຮ້າຍບໍ່ ເພິ່ນດ່າແນວນັ້ນນີ້? ບໍ່ ບໍ່ຮ້າຍເດ້. ບໍ່ ມັນບໍ່ຮ້າຍຊື່ໆຢູ່. ນອນຫຼັບສະບາຍບໍ່? ມັນຜິດ ນອນຫຼັບຕື່ນມື້ເຊົ້າກໍຫາແນວເຮັດໂລດແຫຼະ. ໄປວຽກຕິ? ບໍ່ ບາງເທື່ອກໍເພິ່ນ ເຫັນວ່າຄຽດເພິ່ນເວົ້າໃສ່. ບໍ່ຄຽດ ໄປທາງໃດກໍບໍ່ໄດ້ເວົ້າ. ຍ້ອນເພິ່ນເວົ້າແຫຼະ ເຮົາອອກຮ້ອນອອກລົນ. ບໍ່ ຊື່ໆຢູ່ ຜິດເດ້. ເຂົາແຊບນອນຫຼັບບໍ່? ກະເສຍຄວາມຕັ້ງໃຈແຫຼະ ເພິ່ນຊ່ອຍມາກະເພິ່ນກະ ເສຍຄວາມຮູ້ສຶກເນາະ. ເພິ່ນກະນ້ອຍໃຈແຫຼະ ເຮົາກະມັນຜິດໄປເລັກນ້ອຍກະ ນີ້ມັນຜິດໄປແລ້ວກະ ເຈົ້າກະຍອມຮັບຜິດເດ້ເນາະ. ຍອມແລ້ວ ເພິ່ນຈະເວົ້າຮ້ອຍພັນເທື່ອກະແນວນັ້ນມັນຜິດ ແຕ່ຢ່າງນ້ອຍກະຍອມ. ຜິດແລ້ວກະຍອມປ່ຽນແປງບາດນີ້. ບໍ່ແມ່ນວ່າຊິຜິດໝົດປີໝົດຊາດອັນນີ້. ໂດຍ. ບໍ່ວ່າດອກ ຢ່າງນ້ອຍກະ ຄືເຈົ້າມານີ້ ໄປຕີເຈົ້າ ເຈົ້າກະຜິດຊັ້ນນີ້ ອ້າວ ແມ່ນ ນີ້ ເພິ່ນຈະເວົ້າຮ້ອຍ ໃຜຈະເວົ້າແນວໃດກະຢ່າ ວ່າບໍ່ໄດ້ຮ້າຍບໍ່ໄດ້ຄຽດເດີ. ໂດຍ. ນ້ອຍກະ ກໍແລ້ວແຕ່ເພິ່ນຢາກເວົ້າຊີ້ບໍ່? ບໍ່ໄດ້ໄປເວົ້າເພິ່ນໂນ່ນນີ້ ໂອ້ ເພິ່ນຈັ່ງຊັ້ນຈັ່ງຊີ້ ບໍ່ເຄີຍເວົ້າຈັກເທື່ອ ລຸງນ້ອຍນະ. ດີແລ້ວ. ບໍ່ເຄີຍເວົ້າ. ເຮົາຜິດເຮົາກະຍອມຮັບຜິດແລ້ວກະແລ້ວເນາະ. ແມ່ນ. ແລ້ວແຕ່ເພິ່ນຊິແນມເຫັນເຮົາ. ເພິ່ນຈະຮ້າຍ ເພິ່ນຈະເວົ້າແນວໃດກະ ແນວໃດລຸງນ້ອຍກະ ແລ້ວແຕ່ຄິດຜູ້ດຽວຫັ້ນແຫຼະ. ແມ່ນ. ຄິດໄປແລ້ວເດ້. ແມ່ນ. ມີງານຫຍັງ ເພິ່ນໂທມາມື້ແລງນີ້ກະ ນ້ອຍເອີຍ ໄປເຮັດມັນຕົ້ນເດີ. ໄປ ຄັນບໍ່ໂທມາແລ້ວຖືວ່າບໍ່ໄດ້ໄປເນາະ. ແມ່ນ. ມັນຫຼາຍຄົນຫຼາຍເຮັດ ເງິນ ງານເພິ່ນບໍ່ເດີນ. ແມ່ນ. ມາເພິ່ນຄູ່ເກົ່າຍັງຄືເກົ່າຢູ່ຫັ້ນນະ ເພິ່ນລະ ໂດຍ ຄັດເລືອກເອົາ. ຄັດເລືອກເອົາ ເພິ່ນເອົາເຈົ້າແລ້ວໄປ ເຈົ້າຂະຫຍັນ. ແລະ ນ້ອຍບໍ່ຮູ້ ແລະບໍ່ຮູ້. ແຕ່ໄປຢູ່ດອກ ດຽວເພິ່ນກໍໂທມາແຫຼະ. ເພິ່ນໂທມາດອກ ມື້ຄືນເພິ່ນໂທມາບອກ ມື້ອື່ນບໍ່ໄດ້ໄປເດີລຸງນ້ອຍເດີ. ໂດຍ ຄົນພວກວິຊາການຄົນລາວເຮົາ ສ່ຳຂ້ອຍນີ້ແຫຼະ. ລາວກະ ລາວມີລົດດາມຂົນສົ່ງຄົນເດ້. ລົດດາມ ລົດຫຍັງ ລົດດາມ? ເອົ້າ ລົດຖົກ ຖົກດິນນະ ລົດດຳນະ. ລົດນັ້ນແຫຼະ. ລົດດາມ ລົດດຳບໍ່? ລົດນັ້ນ ລົດນ້ອຍໆດອກ. ລາວນັ້ນເຮັດຫຼາຍແນວ ຄືເຈົ້ານີ້ຕ້ອງການແກ່ໄມ້ບໍ່ ແກ່ຫີນບໍ່ ຫຼືວ່າແກ່ຕ່າງໆ ແລ້ວກໍແກ່ໄປຮອດເຮືອນ. ລາວກໍ ເຂົາກໍຮັບຈ້າງຄືເຈົ້ານີ້ລຸງນ້ອຍເອີຍ. ໂດຍ. ແຕ່ກີ້ກໍບໍ່ມີເດ້ ມາແຕ່ປາກເຊ ເພິ່ນເອົາເມຍໃນບ້ານນີ້ແຫຼະ. ອາຍຸລາວກໍປະມານ 30 ປາຍ. ເຈົ້ານ້ອຍໆຄືລຸງນ້ອຍນີ້ແຫຼະ. ໂດຍ. ລາວວ່າ ຂ້ອຍກໍຫຼິ້ນກິນຄືກັນນະ ຂ້ອຍຢ່າແລ້ວ. ຫຼິ້ນໄປກໍໝົດຊື່ໆ ລາວເວົ້າເພິ່ນເດ້. ໂອ້ ມື້ນີ້ຂ້ອຍຈະກິນໜໍ່ໄມ້ເດ້. ໃຫ້ມັນມາເອງບໍ່ມາ ເພິ່ນວ່າ. ແມ່ນແລ້ວ. ເຈົ້າກໍເວົ້າຄືກັນກັບລຸງນ້ອຍເນາະ ວັນນີ້ເຈົ້າຈະກິນນັ້ນປາເດ້ ເພິ່ນເວົ້າລົມໄປໃນລົດນະນະ. ເພິ່ນກໍມີລາຍການເວົ້າເດ້. ໂອ້ ມື້ນີ້ຂ້ອຍຈະກິນປາດຸກປາຄໍ່ ເຮັດແນວໃດວ່າລຸງນ້ອຍ? ເຮົາຕ້ອງໄປແມ່ນບໍ່? ໄປມາແລ້ວກໍໄດ້ ເຈົ້າຄິດວ່າ ໂອ້ຍ ປາເດ້ ມັນຊິມາບໍ່ມາເດ້ ຮ້ອຍຊາດພັນຊາດກໍ. ແມ່ນແຫຼະ ແມ່ນຄວາມເຈົ້າແຫຼະ. ຄືກັນເດ້ເນາະ ເຮົາຢາກໄດ້ເງິນ ເຮົາກໍຕ້ອງໄປຫາແມ່ນບໍ່? ແມ່ນ ເຮົາຢາກໄດ້ເງິນເຮົາໄປຫາ ໄດ້ໜ້ອຍຫຼາຍກໍເອົາ. ແມ່ນ. ມີແຕ່ວ່າຄັນຈົ່ມຢາກລວຍ ຢາກລວຍ ຢາກ ບໍ່ ມີຄືໝູ່ ບໍ່ມາເດ້. ບໍ່ມາ. ແມ່ນ ອັນ ຄືອັນ ພໍ່ແມ່ເພິ່ນກໍເວົ້າເນາະ ມືກໍຫ້ານິ້ວ ຕາກໍສອງໜ່ວຍ ຫູນີ້ພັງ. ຄັນໂຕໃດມັນຜິດມັນຖືກກະ ມັນຜິດອີ່ຫຼີກໍເອົາອອກຄູ່ນີ້. ຄັນມັນອັນດີຫຼາຍກໍເອົາເຂົ້າໝົດຊ່ອງ ແລ້ວກໍມາເກັບໄວ້ໃນໃຈ ເຮັດໂຕນີ້ຖືກເນາະ ເຮັດໂຕນີ້ບໍ່ຖືກ. ລຸງນ້ອຍກໍມັນກໍ ມັນຜິດພາດໄປແລ້ວ ກໍຂໍໂທດຂໍອະໄພເດີລຸງນ້ອຍ. ໂດຍ. ເປັນຄົນຊາດດຽວນີ້ແຫຼະ ບໍ່ໄດ້ຫຼາຍຊາດເດ້. ໂດຍ. ລຸງນ້ອຍກໍສາທຸ. ໂດຍ. ແລະ ອະໄພກໍໃຫ້ ຢາກເປັນຄົນດີ ກໍສັ່ງສອນພໍ່ຄືເກົ່າຫັ້ນແຫຼະ ຈົນນົບ. ພໍ່ເອີຍ ເພິ່ນຈະຮັກຫຍັງກໍຮັກສາໄວ້ເດີ. ຊຸມເຮົາກໍດີໃຈເຈົ້າໄດ້ອັນໜຶ່ງສອງອັນກໍພໍແລ້ວ. ປ້າໄປແລ້ວນະ ໄປຕັດຕະໄຄເຮົາໄປ. ໂດຍ ເປັນໄຄ ຄ່ຳແລ້ວ ລາວໄປຫາຫຍັງອັນນະ? ແມ່ນຊິໄປຕັດຜັກນັ້ນໃຫ້ເຮົາບໍ່? ບໍ່ ບໍ່ເອົານະ ບໍ່ເອົາຜັກຫົວເສືອນະ. ມາເພຍມາ ມາໄປນຳກັນ. ໄປຕັດຫົວຕະໄຄໃຫ້ເພິ່ນນະ. ໄດ້ແຮງຢູ່ບໍ່? ຮະ? ໄດ້ແຮງຢູ່ບໍ່? ອັນນີ້ມະເຂືອຂື່ນເດີ. ພໍບໍ່ ຫຼືວ່າເອົາອີກ? ພໍແລ້ວ ພໍແລ້ວ. ໃສ່ອັນ ເຈົ້າຢ່າມືໃສ່ລາວ ເອົາແຕ່ໝາກແກ່ແທ້ເຮົາກະນີ້ ນະ. ໝາກອ່ອນກໍມີ ນີ້ ໄປເອົາໝາກອ່ອນໃຫ້ລາວມາ ໄປ ໄປເອົາອີກ. ຢ່າແລ້ວ ອັນນີ້ກໍເອົາແລ້ວ ເອົາໄວ້ໃຫ້ເຈົ້າຂາຍຊະ. ບໍ່ນະ ເອົາແລ້ວນະ ມາເຖາະເອີຍ ມັນຊິແກ່. ຫຼືວ່າໄວ້ຂາຍຊິດອກ. ບໍ່ ໃຜບໍ່ທັນຊື້. ໝາກມ່ວງກໍຈັບແລ້ວເນາະ. ໄດ້ຈັກໝາກອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດແປດໝາກພໍແລ້ວ. ມະເຂືອຂື່ນ. ນີ້ ເຈົ້າບໍ່ບອກວ່າເອົາບັກອ່ອນໄປເລີຍເດ້. ເກັບໄປຂາຍໜ້ອຍ ຕະຫຼາດນີ້ກໍມີ ໄປຂາຍແລ້ວ ຫຼາຍໆ ຂ້ອຍຖືກໆ ນີ້ 2000 3000 ໜຶ່ງ. ອັນນີ້ນະ ເລີຍຢ່າ ມັນບໍ່ຄຸ້ມເນາະ. ປະໃຫ້ມັນຂະຫຍາຍພັນອອກດີກວ່າຕິ. ໂດຍ ໃສ່ລາບຖ້ວຍ ອັນນັ້ນໃສ່ລາບເກົາ ລາບຖ້ວຍເນາະ. ຕຳກ້ວຍ ໝາກບວບມັນຕາຍໝົດແລ້ວ. ຄືບໍ່ປູກອີກນ້ອງນ້ອຍ ໝາກບວບນີ້? ກະກຳລັງປູກເດ້. ບໍ່ ອັນນັ້ນເດ້ ຂຶ້ນ ນະ ໄປປູກແຕ່ເຫງົາມັນຢູ່ໝ່ອງຮົ່ມນັ້ນໂລດ ໝ່ອງນ້ຳຈ້າມັນຈັ່ງຊຸ່ມ. ນີ້ກະໝ່ອງອາບນ້ຳ ອັນນີ້ມັນດອກໄປແລ້ວ ໄວ້ຂາຍ. ພໍແລ້ວ ບາດນີ້ພໍແລ້ວ. ໂດຍ ໂດຍ ປາໃຫ້ມັນໃຫຍ່ ເອົາໄວ້ກິນ. ເຈົ້າກິນຢູ່ບໍ່? ໂອ້ ໃສ່ລາບເທົາກິນນັ້ນແຫຼະ. ກິນກັບປົ່ນກັບຫຍັງ ບໍ່ໄດ້ກິນຕິ? ບໍ່ໄດ້ກິນກັບປົ່ນ ບໍ່ໄດ້ກິນກັບປົ່ນກັບແກງ. ບໍ່ໄດ້ຍິນບໍ່ເຈົ້ານະ? ລະຍິນຢູ່. ບັດໄດ້ຍິນ ບໍ່ໄດ້ຍິນແລ້ວເນາະ. ຍິນບໍ່ລະຍິນ. ໂດຍ ໃຫ້ເພິ່ນຕັດຕະໄຄໃຫ້ກ່ອນ. ໂຫລະພາບໍ່ນີ້ລຸງນ້ອຍ? ໂດຍ ປ້າ ຜັກແພວເຈົ້າຄືງາມແທ້. ສະອອນເນາະ. ໃສ່ປຸຍໄປຍັງນີ້? ບໍ່ ຂ້ອຍຈະເອົາສຽມສັບເອົາກ່ອນ ມັນຫັກຍາກ. ເອົາສຽມກ່ອນ. ເອົາ ເຂົາບອກມີດປາດເອົາ. ປາດໂລດບໍ່? ເອົາ ປາດອັນນັ້ນມັນນະ. ເອົາກໍໄດ້ ເອົາ ຊິປາດ ເອົາຕົວນີ້ກໍໄດ້. ປາດເອົາ. ຕົວນີ້ມັນອ່ອນ ຕົວນີ້ມັນບໍ່ເກັ່ງ. ນີ້ອ້ອຍດຳເດີ ນີ້ເດີ. ອ້ອຍດຳບໍ່? ໂດຍ ຫວານໃນອ້ອຍນີ້ ເວລາເຮົາຫໍ່ເຂົ້າຫໍ່ນ້ຳກໍອ້ອຍອັນນີ້ແຫຼະ. ງາມເນາະ. ໂດຍ ມັນຊຸ່ມເດ້ ຈະອາບນ້ຳນີ້ມັນກໍລົງນີ້ ມັນໄດ້ກິນສານອາຫານ. ງາມອີ່ຫຼີຜັກນີ້ເພິ່ນ ມັດໄປຂາຍເດີປະ ຕະຫຼາດໂພນສິນ ມັດ 2000 2000. ມັດອັນນັ້ນ ຜັກແພວນີ້. ງາມຊ້ຳ. ຂ້ອຍຢາກຕັດໄປຂາຍ. ຈະຕັດເຮັດມັດ ມັດໂລດ ຈັ່ງງາມ. ເຂົາໄປກິນກັບພວກໄຂ່ລູກໄຂ່ຫຍັງຫັ້ນເດ້ ພວກຊົ່ວໄກ່ຊົ່ວຫຍັງນະ. ແມ່ນແຫຼະ ຂາຍເຂົາຊື້ເດ້. ແມ່ນ ເຜັດກໍພໍໄດ້ກິນ. ໝາກນ້ອຍໆ ຂອງເຜັດກັນເນາະ. ປ້າ ໝາກຫຸ່ງນີ້ໃຫ້ມັນຢູ່ຊີ້ເລີຍບໍ່? ບໍ່ແລ້ວ ຍັງຊິຍ້າຍກ່ອນ ເດືອນ 6 ພຸ້ນແຫຼະ. ມັນຈິກັນໂພດນີ້ນະ. ມັນຖີ່ໂພດ ຢ້ານມັນງຳນະ. ແມ່ນ ຢ້ານມັນບໍ່ເປັນ. ຍ້າຍໄປໂລດແຫຼະນີ້ ເຈແບບນະ ໃສ່ໄປໂລດແຫຼະ. ນີ້ຄືແບບນີ້ກໍວ່າງຢູ່ນີ້ ກໍປູກໄປໂລດແຫຼະ ຂຶ້ນ ປູກແຫຼະ. ປາດໃຫ້ມັນໄດ້ຫົວມັນກວ່ານະ ໄດ້ແຕ່ໃບ. ຮະ? ນີ້ ຂ້ອຍຈະຫັກເອົາ ປາດຫົວມັນ ຫຍາບເດ້ ໄຄກະ. ເຈົ້າກໍອັນນັ້ນ ເບິ່ງ ເບິ່ງ ເບິ່ງ. ວ່າແລ້ວມັນລາຍອັນນັ້ນແຫຼະ. ບາງອັນກໍລິສະບາຍແລ້ວເນາະ ມັນເປັນນ້ຳພັນມັນເດ້. ແມ່ນ ພໍແລ້ວໜ້ອຍ. ຕັດຜັກນີ້ໃຫ້ມັນໄດ້ຈັກຍອດຈັກໃດເດີ. ໂດຍ. ຜັກແພວນີ້ ໃສ່ ອົາມາໄວ້ໃສ່ກັບອັນນັ້ນ ກິນກັບໄຂ່. ເບິດໝາກແລ້ວໝາກຖົ່ວບັດນີ້ເນາະ. ເບິດເຈົ້າກໍຮື້ຖິ້ມໂລດ ມັນຈັ່ງບໍ່ຫົກ. ອັນນັ້ນລະຄື ມັນເປັນແມ່ເປັນຫຍັງ ເອົາໄວ້ພໍດີມັນຫົກຊື່. ຄົນກາຍໄປກາຍມາ ມັນຈັ່ງແນມບໍ່ເຫັນນຳແລ້ວ. ແລ້ວມັນເກາະເຄືອມ່ວງ ຍອດມ່ວງ ມັນເປັນແມ່ແລ້ວ ເຂົາເຈົ້າບໍ່ໄດ້ສີດຢາສີດຫຍັງ ມັນກໍແນວນີ້ແຫຼະ. ປູກໄມ້ມັນນີ້ ເອົາອອກເລີຍ. ເອົາແນວ ພໍໄດ້ກິນຢູ່ບໍ່ໝາກຖົ່ວ ແຕ່ປູກນະ? ໄດ້ກິນ. ຮອດບໍ່ 10 ໝາກ? ບໍ່ແລ້ວ ຈົນຂາດໜ້ອຍ. ໄດ້ຂາດ. ອໍ ຈະຕັດໃບມັນອອກບໍ່ນະ? ເຈົ້າ ຢ້ານມັນບໍ່ງາມ ເຈົ້າບໍ່ ບໍ່ ຕະກີ້ວ່າຊິເອົາເບິດໃບມັນຫັ້ນແຫຼະ. ເອີ ຢ່າແລ້ວ ຈະຕັດແຫຼະ. ເອົາບໍ່ໃບມັນນີ້ ເອົາໂລດ ຮຸບໃສ່ຫາ ໃບມັນແລ້ວມັນແຮງອັນນັ້ນ ເຮົາໃສ່ຕົ້ມໃສ່ຫຍັງ. ແມ່ນ ໃບມັນຫອມດີ ແມ່ນແລ້ວ ໃບມັນນີ້ແຫຼະຫອມ. ແມ່ນ ເພິ່ນຍັງບໍ່ໄດ້ມາເອົາເນາະ ອັນນັ້ນເນາະ ຜູ້ຊື້ເນາະ. ແມ່ອຸດສາລາວຂາຍໄດ້ເງິນບັກຫຼາຍໆເດ້. ແມ່ນ ລາວເຮັດເປັນມັດເດ້ ໄປສົ່ງເຂົາມັດ 5,000. ຖົງຢາງກໍໄປຫາຖົງຢາງນີ້ກໍຕິດໃຫຍ່ໆ ທັງຄົນນີ້. ຖົງຢາງນ້ອຍໂພດບໍ່? ນ້ອຍ ບໍ່ລົງ. ຈະໃສ່ຖົງຢາງກະຕາລົດເຮົາທາງນັ້ນ. ນີ້ໃຊ່ກົກກະຈຽມນະ ເກີດໃໝ່ບໍ່? ເອີ ໃນມັນຫຼົ່ນລົງນີ້ເນາະ. ມັນເຜົາບໍ່ ຈະປູກນັ້ນ? ໄມ່ໃຊ່ມັນເຜົາ. ນີ້ຊັ້ນ ບໍ່ມີນະມັນເຜົາ ມີແຕ່ມັນອັນນັ້ນ. ໝາກຫຍັງ? ໝາກອັນຫຍັງ ໝາກແປບບໍ່? ໝາກຫຍັງ? ໝາກແປບ ເອີ. ເອີ ກີ້ວ່າອັນໝາກມັນເຜົານະ. ຄັນໝາກມັນເຜົາແລ້ວເຮົາຊິກົນເບິ່ງ ເປັນຫົວແລ້ວບໍ່? ບໍ່ມີ. ເອີ ເຮົາບໍ່ໄດ້ມາປູກ. ໝາກມ່ວງນີ້ຫົດໃສ່ໂລດ ໝາກມັນນະ ມັນຈັ່ງຈັບ. ເຫັນບໍ່ ເຄືອອັນໝາກຖົ່ວກ່ຽວມັນ ແລ້ວມັນຕັດອອກຂອງເຄືອໝາກຖົ່ວ ຄ່ອຍແກະອອກ. ຕັດຖິ້ມໄວ້. ແມ່ນ ເອົາໄວ້ມັນກໍຫົກຄືເກົ່າ. ໄວ້ກໍຫົກ. ຕົວໃດມັນອັນນັ້ນເອົາອອກ ອັນນັ້ນກະ ຕົວນັ້ນກະເຈົ້າກໍບໍ່ໄດ້ກິນ ກໍຕັດຖິ້ມແຫຼະ. ກິນບໍ່ຜັກດອກອ່ອນໝາກ ນັ້ນນະ ໝາກອັນກົກອັນ ດອກກະຈຽບນີ້. ບໍ່ ໝາກອັນຜັກອັນ ຜັກອັນນັ້ນ ໃສ່ແກງຂຽດອັນນັ້ນນະ. ແມ່ນ ບໍ່ໄດ້ຕັດ ເຂົາຈະໄວ້ກ່ອນ. ເອົາໄວ້ເນາະ. ແມ່ນໆ ເອົາໄວ້ຕິ. ເອີ ມັນບໍ່ມີໃນ. ບໍ່ ຕັດເອົາແຕ່ຍອດມັນແຫຼະ ມັນກໍງາມໄປອີກແບບເດ້ ມັນເປັນດອກເນາະ. ນີ້ ໃນແກງນີ້ແມ່ນບໍ່ລະພາ ບໍ່ຢາກໄດ້ບໍ່ໃນແກງ? ບໍ່ມີໝ່ອງຫວ່ານ ເດີ່ນຫອມ ເດີ່ນຫອມມັນນະ. ພໍແລ້ວນ້ອຍ ພໍແລ້ວ ຫຼາຍພໍແລ້ວ. ໂອ້ ເຈົ້າກໍມາປູກກໍໄດ້. ມັນຊິອອກຢູ່ບໍ່? ໂອ້ ມັນຂຶ້ນແລ້ວໄດ້ເດ້ ຂ້ອຍ ພໍກິນບໍ່ເບິດດອກ ໄວ້ຂາຍ. ເດ້ ຂ້ອຍຊ້ຳເລີຍ ນີ້ຂ້ອຍຊ້ຳ. ມີຫຍັງນີ້? ນີ້ ຜັກແພວນະ ຜັກແພວ ຊ້ຳໄວ້ຊື່ໆ. ມັນຍັງເປັນ. ໂດຍ ຖົງນ້ອຍໂພດບັດເນາະ. ໝົດຖົງ ໝົດຖົງລະ. ມັນໄປຫາຖົງໃສ່ຜັກນັ້ນແຫຼະ ນີ້ກະ ເອີ ນີ້ໃສ່ນີ້. ອັນນີ້ຫັ້ນ ມີຜັກແພວ ມະເຂືອ ຫົວສີໄຄເດີ ອັນນີ້ເດີ. ໂດຍ ອັນນີ້ຍອດມັນຕົ້ນ ຍອດມັນຕົ້ນ ກິນດອກໄອ້ເນາະ. ໂດຍ ໄປຫາຖົງຢາງໃສ່ອີກກ່ອນ. ໂດຍ ຜັກບົວນີ້ເຈົ້າກໍຫາກະປູກນີ້ນະ? ເອີ ຫາກະປູກ. ຊື້ມາແຕ່ຕະຫຼາດບໍ່? ເອີ. ກິນບໍ່ເບິດແລ້ວມາປູກຕິ? 10,000 ບໍ່ໄດ້ກິນ. ຕັ້ງຊື້ມາປູກ. ຕັ້ງຊື້ມາປູກ. ເອີ. ໄດ້ນັ້ນໜຶ່ງກໍເອົາ. ໂດຍ. ໄດ້ໜ້ອຍດຽວ. ດອກອັນນີ້ກໍຢາກໃຫ້ມັນຫາວໝົດ ແລ້ວຢາກເກັບ. ເອີ ຈະເກັບໄວ້ ໄວ້ຫວ່ານ. ເອີ ເກັບຫວ່ານນີ້. ຍາມຝົນນີ້ຫວ່ານໄປໂລດ ນຳເດີ່ນນຳນີ້. ຫວ່ານນີ້ ຫວ່ານກັບມະນີ. ກັບມະນີກັບອັນນັ້ນ. ດອກດາວເຮືອງເດ້. ໄດ້ຊະ ໄດ້ມາສອງໜ່ວຍ. ອັນໃດ? ຕົວດອກໃຫຍ່ນີ້. ເອີ ດາວເຮືອງດອກ ແຕ່ສ່ວນມາກເຂົາມັກຕົວດອກນ້ອຍນີ້ນະ ເຫັດພາຂວັນ. ເອີ ດອກນ້ອຍ ເຫັດພາຂວັນ. ຫວານຫຼາຍແລ້ວ ຫວານເນາະ. ເອີ ອັນດອກນ້ອຍນະ ເຕັມໝົດເລີຍ. ເອີ ຫວານ ຫອບໄວ້ໂລດ ຍາມຝົນເຮົາກະນັ້ນ ໄປຊ້ອນຍາມຝົນແຫຼະ ເຮົາກໍເກັບຂາຍ ໄດ້ເທົ່າໃດກໍເອົາແລ້ວ ມັນເກີດໃຫ້ໄດ້ເດ້ ຂາຍເອົາ ໂລ 20 30. ແລ້ວ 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 ເອົາ ບໍ່ເອົາກໍຢ່າ ບໍ່ນະ ເອົາ ໄວ້ຊື້ກິນ ມະນຸດເຮົາກໍຢ່າ ໂດຍ ໃຫ້ເພິ່ນ 20 ພັນ ພີ່ນ້ອງ ໃສ່ນີ້ ຕ້ອງມີແຕ່ຜັກ ມີແຕ່ອັນນີ້ເນາະ ໂດຍ ບັກເຂືອ ຫົວໄຊເທົາ ໂດຍ ຜັກແພວ ຂອບໃຈຫຼາຍ ໂດຍ ຂອບໃຈຫຼາຍ ໂດຍ ມາຕັດອັນນີ້ ຫຶ ຕັດຫຍັງນະ? ຕັດໝາກຖົ່ວ ຕັດໝາກມ່ວງບໍ່? ຕັດໝາກຖົ່ວ ມັນຫ້າວບໍ່? ເອົາ ສາ ຈົບຄລິບເດີບາດນີ້ເດີ ເມືອແລ້ວ ຄ່ຳແລ້ວບາດນີ້ ໂດຍ ສະບາຍດີ FC ເພິ່ນແດ່ເດີ ສະບາຍດີ ໂດຍ ປ້າໂມະ ສະບາຍດີແດ່ ສະບາຍດີແດ່ ໂດຍ ດຽວມື້ພຸ້ນແຫຼະ ມື້ໃດວ່າງພຸ້ນແຫຼະຊິເຂົ້າມາ ມື້ນີ້ຢ້ານເຈົ້າບໍ່ໄດ້ຢູ່ມື້ອື່ນເນາະ ບໍ່ ເພິ່ນໂທມາມື້ແລງແລ້ວກະກຽມລຸກແຕ່ເຊົ້າ ລຸງນ້ອຍກະ ໂທລຸງນ້ອຍໄປເດີ ມາບ່ອນເກົ່າ ເພິ່ນຜູ້ສົ່ງຄົນຫັ້ນນະ ຊິໂທບອກເນາະ ຄືນ ໂດຍ ໂດຍ ໂທບອກ ໂດຍ ໂອເຄ ເມືອປ້າແລ້ວມັນເດີ ໂດຍ ໂດຍ ຂອບໃຈປະເທດ ເດີນທາງປອດໄພເດີ ສາທຸ